ພີ່ນ້ອງເອີຍ. ປາດໂທ້ ຕັດພາບມາອີກບັດທີນີ້ພີ່ນ້ອງເນາະ ອອກມາແຕ່ທາງໝູ່ບ້ານຂອງນ້ອງຫົວ ຕັດພາບບັນຍາກາດມາທາງບ້ານນ້ອງເຈືອງ ເຄືອງໃຈບາດນີ້ພີ່ນ້ອງເອີຍເນາະ. ເຮັດກະຕູບນ້ອຍສອງສ່ຽວຮັກ ຈັກງາມຈັກຄັກບໍ່ຄັກບາດນີ້ພີ່ນ້ອງເອີຍເນາະ ເບິ່ງນຳກັນ. ໂທ້ ໂອ້ ເປະ ເດີພີ່ນ້ອງເອີຍ ບາດນີ້ເນາະ ຈັກໂອ້ຈັກລົມຫຍັງກັນ. ເປັນຂະໜາດທີ່ພັກສ່ຳເກົ່າຂອງນ້ອງເພິ່ນເຮັດອັນຢູ່ບ້ານເພິ່ນຫຼັງເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ເຮົາພາກັນມ້າງມື້ວານນີ້ ມື້ນີ້ມາເກາະຕິດເນາະ ເບິ່ງເດີ ເບິ່ງເດີ ມັນຫຼຸດ ເຫຼັກຕະປູຫຼຸດລົງເດ້. ໂອ້ຍ ຢ້ານເດ້ ລະວັງເດ້ນ້ອງເອີຍ ລະວັງເດ້ນ້ອງຕຽງເອີຍ. ເນາະ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເນາະ ສູ່ຜູ້ສູ່ຄົນ. ຍໍຂຶ້ນບາດນີ້. ໂອ້ ໂຢ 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 ພໍດີແຫຼະ ກຶບລົງຫັ້ນເລີຍ. ເອົາ ວັງເດີ ອຶບ ອຶບ ໂອ້ຍ. ເຫຼັກຕະປູມັນຕ້ອງເປັນເຫຼັກຕະປູ 10 ແມ່ເນາະ. ເຫຼັກຕະປູຫຍັງເຈົ້າຕອກ? ປູແປດ. ອໍ ໂອ້ຍ ລະວັງມັນນອນຢູ່ດີໆ ນອນກັບເມຍກາງຄືນມາ ວ້ຳລົງຫັ້ນເດ້ ລະວັງເດ້ ຕະປູມັນນ້ອຍ ຢ້ານມັນຫຼຸດເລີຍ. ໄມ້ແຂງຊ້ຳເນາະ. ໂອ້ ລະຍົກສູງກວ່າເກົ່າອີກເດ້ນີ້ເນາະ. ສູງກວ່າເຮືອນຫຼັງເກົ່າ ອັນໝ່ອງເຈົ້ານອນເມື່ອກີ້ນີ້ອີກ ພີ່ນ້ອງເອີຍ. ອໍ ສະບາຍດີເດີນ້ອງເຈືອງເດີ. ສະບາຍດີ ສະບາຍດີ. ອັນ ສະບາຍດີ ໂອ້ ສະຫາຍອັນສອນເພິ່ນມື້ນີ້ ພີ່ນ້ອງມາຊ່ອຍກັນ. ໂດຍ ບໍ່ໄດ້ໄປທາງໃດເລີຍມື້ນີ້ເນາະ. ໂດຍ ຢູ່ນີ້ເບິດມື້ ອັນວ່ານ້ອງສອນຊ່ອຍເພື່ອນເພິ່ນ ພີ່ນ້ອງເອີຍເນາະ. ເອົາດີໆເດີ. ໂຫ ຊິຂຶ້ນໄປນັ່ງນະບາດນີ້. ໂອ້ຍເນາະ ໂທ້ ລະວັງ. ເອົາເນາະ ສ້າງທີ່ພັກຊົ່ວຄາວ ເຜົາຂີ້ເຜົາດິນເນາະ ເຜົາໄມ້ ພີ່ນ້ອງເອີຍ. ແບບວ່າມືໃໝ່ເບິດແລ້ວ ເບິດແລ້ວກໍໄດ້ ຕອກເຫຼັກຕະປູກັບພະລັດເຕີ ພະລັດເຕີນ. ເອົ້າ ເຮັດບາດນີ້. ອຶບ ຄ່ອຍໆ ຄ່ອຍໆ ໃຈເຢັນ. ຕອກມັນຕ້ອງມີຈັງຫວະເດ້ ປອກ ປອກ ແບບນັ້ນແຫຼະ. ໂອ້ຍ ເອົາດີໆເດີ ຕ້ອງເອົາເຫຼັກຕະປູໃສ່ ເອົາຕະປູໃຫຍ່ ເອົາຕະປູ 10 ໃສ່ ມັນຈັ່ງຊິຈັບໝັ້ນເນາະ. ນອນບໍ່ແມ່ນວ່າມື້ສອງມື້ເດ້ ເພື່ອເຮືອນເຈົ້າຊິແລ້ວ ດົນເຕີບເດ້ນີ້ ພີ່ນ້ອງເອີຍ. ເພາະວ່າເປັນໄມ້ແຂງເນາະ ໄມ້ແກ່ນຊ້ຳ ພີ່ນ້ອງເອີຍ ນີ້. ໂທ້ ໂຢ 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 ລະວັງເດີ ລະວັງເດີ ໂຢ ໂຢ ອ້າຍເນາະ ເຮັດໂຄງຫຼັງຄາແລ້ວກໍໄຄແນ່ເນາະ. ເອົາ ລອງເບິ່ງ ໄປ ເບິ່ງຄືມັນພຽງກັນເລີຍ ລີມັນກໍສະບາຍແຫຼະເນາະ ມັນນ້ຳຫຼາຍໆ ມັນຢູ່ ມັນຕ້ອງຫຼາຍຢູ່ແລ້ວ. ໄດ້ຢູ່ ໄດ້ຢູ່ ມັນຄ່ອຍລົງທາງເຈົ້າຢູ່ ໄດ້ຢູ່ ໄດ້ຢູ່ ສ່ຳນີ້ນະ. ບໍ່ຕ້ອງຕັດມັນໄມ້ ເອົາໃຫ້ມັນຍາວຊິເລີຍໂລດ ເພາະວ່າບັດມ້າງແລ້ວມັນຈັ່ງບໍ່ເສຍໄມ້ເນາະ. ເອົາມັນຍາວເບິ່ງນີ້ ແມ່ນ ເອົາທາງນີ້ໃຫ້ພົ້ນພໍດີ ກະເອົາທາງນັ້ນໃຫ້ມັນຍາວໄວ້ພຸ້ນເນາະ. ພໍດີລົບພົ້ນເນາະ. ແມ່ນໆ ສ່ຳນີ້ໄດ້ແລ້ວນ້ອງເອີຍ ເອົາຂຶ້ນມາສ່ຳນີ້ແຫຼະ ເພື່ອໜ້າບ້ານເດ້. ໄດ້ແລ້ວ ນີ້ກໍໄດ້ແລ້ວ. ພໍດີ ຕາຍເລີຍ ສູນ ຕອກເລີຍ. ລະວັງໄດ໋ ບໍ່ ເຮົາຍັງຊິພາດໄມ້ໂຕນີ້ອີກໄປອີກຢູ່. ເພາະວ່າເຮົາຊິພາດກາງນີ້ອີກເດ້ ກາງນີ້ອີກມັນກໍໄດ້ແລ້ວບັດນີ້. ໂອ້ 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 ລະວັງໄດ໋ ລະວັງໄດ໋. ເຈັບເດ້ພີ່ນ້ອງເອີຍ. ເບິດມື້ຢູ່ນີ້ເນາະ ນ້ອງສອນ ບໍ່ໄດ້ໄປທາງໃດເລີຍມື້ນີ້ເນາະ. ໂທ້ ກະເປັນຮູບເປັນຮ່າງເປັນໂຄງສ້າງແລ້ວພີ່ນ້ອງເອີຍ ບາດນີ້ເນາະ ກະທ່ອມນ້ອຍຄອຍຮັກຂອງນ້ອງຮັງ ນ້ອງເຈືອງ ພີ່ນ້ອງເອີຍ ມື້ນີ້ກະເຫັນຄວາມຄືບໜ້າແລ້ວເນາະ ກະຄ່ອຍເປັນຄ່ອຍໄປເນາະ ເພາະວ່າເຮືອນອ້າຍເພິ່ນກະເອົາໃຫ້ນອນແລ້ວພີ່ນ້ອງເອີຍເນາະ ໃຫ້ພັກໃຫ້ເຊົາວ່າຊັ້ນຊະ ກະຕິດຕາມເບິ່ງກັນຍາວໆ. ເນາະ ທີ່ລ່າສຸດພີ່ນ້ອງເອີຍເນາະ ນ້ອງເພິ່ນກະກຳລັງຊິຂຶ້ນໂຄງຫຼັງຄາ ບາດທີນີ້ ສຸກໃຫ້ມັນສ່ຳຂອງນ້ອງເຈືອງເດີ ນ້ອງສອນ. ເບິ່ງ ດຽວອ້າຍຊິບັດໃຫ້ ອ້າຍຊິເບິ່ງດ້ວຍສາຍຕາໃຫ້ເນາະ. ສູດລົງໄປເລີຍ ສູດລົງໄປ ສູດໄປອີກ ສູດໄປ. ພໍ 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 ໂຖ້ຍ ເອົາໄປອີກໜ້ອຍໜຶ່ງ ອີກ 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 ອີກ. ໂອເຄ ໂອເຄ ໄດ້ແລ້ວ. ຄືວົງຄອນເສີດ ຄອນເສີດໄດ້ ຄອນເສີດຊິຕົກ. ເນາະ ຕະປູກະສັດອ່ອນພີ່ນ້ອງເອີຍ ຕອກໄມ້ ຕຳໄມ້ອັນຂີ້ເຫຼັກໜ້ອຍດຽວກະບຸ້ມເລີຍ. ໂອເຄ ຄັກແນ່ເດ້ ລົມຫົວກຸດເອົາໄປບໍ່ໄດ້ເດ້ ນອນກາງຄືນມາເນາະ ໂຄງຫຼັງຄາເຮົາ. ມືດເດ້ພີ່ນ້ອງເອີຍ ບາດນີ້ຄ່ອຍຄ່ຳຍາມແລງ. ໂອເຄ ສູດໄປ ສູດໄປ ໃຫ້ມັນໃສ່ອີກອັນໜຶ່ງ. ເອົາ ບາດນີ້ ເອົາ ວາງໄດ໋ ດີໆໄດ໋ ເອົາດີໆໄດ໋. ໂຍ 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 ໂອ້ຍ ຈຸ້ຍ ພີ່ນ້ອງເອີຍ ເບິ່ງມັນຮອດກາງແລ້ວບໍ່ ເບິ່ງເດີ ເບິ່ງ ອ້າຍຊິເບິ່ງໃຫ້. ໂອເຄ ຕັ້ງໝ່ອງເຈົ້ານັ້ນແຫຼະ ຕັ້ງ ເອົາ ສູດຂຶ້ນມາພີ້ອີກ. ອໍ ໂຕນີ້ບໍ່? ເອົາໂຕນີ້ເນາະ ໂຕນີ້ຍັບ ຕ້ອງຍັບໄປທາງເຈົ້າອີກເດີ. ໂອເຄ ເອົາໄປອີກໜ້ອຍໜຶ່ງ ເອົາຂຶ້ນ ເອົາຂຶ້ນຊິ. ໄດ້ແລ້ວ ໂອເຄ ພຽງແລ້ວ ພຽງແລ້ວ. ໂອເຄ ຈັດເລີຍ. ຕໍ່ກັນແຫຼະ. ອ້າວ ໂອເຄ ໄດ້ແລ້ວ ໄດ້ແລ້ວເນາະ ສະເໝີກັນແລ້ວ. ມັບ ອ້າວ ປັບ ກະຕອກຂ້າງນັ້ນອີກບາດນີ້ ໃຫ້ມັນເປັນສອງອັນ ສອງດອກນີ້ຫັ້ນ. ໜຶ່ງ ສອງ ປຶບ ໂອເຄ. ເຈືອງ ຍັບໄປພີ້ອີກ. ໂອເຄ ໂອເຄ ຍັບໄປອີກໜ້ອຍໜຶ່ງ. ຢູ່ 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 ໂອເຄ ໄດ້ແລ້ວ. ຮົບ ຮົບ. ອ້າວ ພີ່ ທາງນີ້ພີ່ນ້ອງເນາະ ເມຍໄອ້ບ່າວເຈືອງເພິ່ນພີ່ນ້ອງ ກັບອັນນ້ອງພະລັກເນາະ ມານອນບໍ່? ນອນແລ້ວ ເອີຍ ບາດນີ້ພີ່ນ້ອງເອີຍ ສະບາຍດີ ນ້ອງຮັງພີ່ນ້ອງເອີຍເນາະ ນອນຢູ່ເຮືອນລຸງມື້ຄືນນີ້ເນາະ. ໂດຍ. ເປັນຈັ່ງໃດ ນອນອັນມ່ວນຢູ່ບໍ່ມື້ຄືນ? ຫຼັບຢູ່ບໍ່ ອັນບັກຫຳນ້ອຍເພິ່ນ? ຫຼັບ. ເອີ ບໍ່ໄດ້ໄຫ້ຄືຢູ່ອັນໝ່ອງເກົ່າບໍ່? ບໍ່. ເພິ່ນອຸ່ນເດ້ມື້ຄືນນີ້ເນາະ. ໂດຍ. ໄດ້ນອນເຮືອນອັນວ່າແໜ້ນໜາອຸ່ນ. ໜ້າຄືມີແຕ່ນັ້ນແທ້ບາດນີ້ ເປັນຕຸ່ມຍຸງບໍ່? ບໍ່. ເປັນຜື່ນຄັນບໍ່? ນອນຫຼັບແລ້ວພີ່ນ້ອງເອີຍ ຫຳນ້ອຍເພິ່ນເນາະ. ຫາສົບອັນຕີນມາໃສ່ໃຫ້ເພິ່ນນີ້ເດີເນາະ ມັນໜາວ ບໍ່ມີສົບຕີນ ສົບລອງເທົ້າໃສ່ເນາະ. ນີ້ເນາະ ທາງນ້ອງສອນກັບນ້ອງເຈືອງເພິ່ນກຳລັງເຮັດໝ່ອງພັກໝ່ອງເຊົາໃຫ້ ຈັກຊິຂຶ້ນນອນໄດ້ບໍ່ໄດ້ເດ້ພີ່ນ້ອງເອີຍເນາະ ຄວາມແໜ້ນໜາ. ດຽວຕິດຕາມເບິ່ງນຳກັນເນາະ. ດຽວຈັ່ງພາກັນມາຮຸບມາພີ້ອີກ ຄາດວ່າປະມານ 2 ມື້ ແລ້ວຢູ່ບໍ່ພີ່ນ້ອງເອີຍ? ອັນນີ້ເບິດມື້ ມື້ນີ້ຢູ່ນີ້ເນາະ. ມື້ອື່ນອີກເບິດມື້ຊິບໍ່ແລ້ວບໍ່ເນາະ? ຈັ່ງໃດກໍດຽວຖ້າເບິ່ງນຳກັນອີກວ່າຊິໄດ້ມາງ່າຍມາດາຍສ່ຳໃດ. ໂອ້ຍເນາະ. ໂອ້ ໄມ້ອັນວ່າອັນນັ້ນມັນເບິດລະບາດນີ້ພີ່ນ້ອງເອີຍເນາະ. ໄມ້ພາດ ໄມ້ອັນວ່າໄມ້ຂ້າວເນາະ ຕ້ອງເອົາຫາໄມ້ຂ້າວອີກເດ້ນີ້. ເມືອງັດເບິ່ງອັນໂຕເກົ່າເດ້ ມື້ວານນີ້ເດ້ເນາະ ມີຢູ່ບໍ່? ໃສ່ ເບິ່ງເດີນ້ອງສອນ ນ້ອງສອນເພິ່ນເຄີຍອີ່ຊ້າຍພີ່ນ້ອງເອີຍເນາະ ອີ່ຊ້າຍກັບອີ່ຂວາ ໃຜຊິແມ່ນກວ່າກັນ. ເອີບ ໂອ້ ໂອ້ ອີ່ຊ້າຍແມ່ນກວ່າເດີພີ່ນ້ອງເອີຍເນາະ. ນ້ອງສອນມື້ນີ້ເຮັດໂຕດໂປດຢູ່ເທິງພຸ້ນມື້ນີ້ເນາະ. ໂທ້ ເອົາ ຕອກໄມ້ອັນນີ້ກ່ອນພີ່ນ້ອງ. ເຂົ້າມາ ເຂົ້າມາ. ອຶບ ອຶບ ເອົາ ດັນຊ່ອຍກັນ. ບໍ່ມີເຊບຕີ້ໃດເລີຍພີ່ນ້ອງ ໃຊ້ຄວາມສາມາດສະເພາະໂຕເນາະ ໃຊ້ວິຊາໂຕເບົາ. ເຮັດ ປຶບ ອ້າວ ໄດ້ແລ້ວ ໂອເຄ. ດຽວຊິແນໃຫ້ເດີ ດຶງລົງໄປ ດຶງລົງ ດຶງລົງ ພໍ ພໍແລ້ວ ໂອເຄ. ເອົາຂຶ້ນອີກໜ້ອຍໜຶ່ງ ໂອເຄ ໄດ້ແລ້ວ. ອັນໂຕມັນພົ້ນຂຶ້ນນັ້ນຕິ. ໃສ່ ໃສ່ເບິ່ງນ້ອງສອນ ເບິ່ງກ່ອນເດີ ພຽງກັນເອົາເບິ່ງກ່ອນ. ເອົາຂຶ້ນມາອີກນ້ອງສອນໜ້ອຍໜຶ່ງ ໜ້ອຍໜຶ່ງ. ໂອເຄ ໄປ ຈັດການ. ໂອ້ ແມ່ນເດີເນາະ. ສີມືແມ່ນກວ່ານ້ອງອັນເຈືອງອີກເດ້ ນ້ອງອັນນີ້ເພິ່ນ ພີ່ນ້ອງເອີຍ ອັກສອນ. ເພິ່ນຍັງພໍ ເພິ່ນໄປນຳຊ່າງອັນທີມງານສາຍຈວດເດ້ ເພິ່ນເຄີຍໄປເລື້ອຍເດ້ເນາະ ເພິ່ນກໍເລີຍເກັ່ງ. ເພາະວ່ານ້ອງເຈືອງເພິ່ນຍັງບໍ່ໄດ້ເຄີຍຜ່ານງານແບບນັ້ນຈັກເທື່ອເນາະ. ນີ້ ໂອ້ ສີມືບໍ່ທຳມະດາເດີພໍ່ໜຸ່ມຄົນນີ້ເນາະ. ເທີ ຍ້ອງແຮງຍິ້ມເອີຍ. ວ້າວ ງາມເພິ່ນ. ເອົ້າ ໂອ້ ແມ່ນອີ່ຫຼີໃດ. ເອົ້າ ຂອງແຕ່ເວົ້າ ໂລຍເນາະ ຊອນນຳ ຕາກະກະໃນກະຄືແປະເຈາະຕະປືນນີ້ເຣືອກ ງອຍນຳ ຄືແປະແປະ ເຊື່ອເມື່ອຍໄປເຈາະທີເລີຍ ແມ່ໄອ້ຊ່ອງແມ່ນຢູ່ໄປ ເຊບກໍໄປ ແລ້ວກັນ. ໂອ້ ໄດ້ແລ້ວ ຫັ້ນກະເຫຼັ້ມໜຶ່ງຫັ້ນ ຢູ່ແລ້ວແຫຼະ ກະໄດ້. ນະ ຕ້ອງຕອກຈັງຫວະແບບໂຍນ ໂຍນ ຄ່ອຍເຂົ້າ ເອີ ອຶບ ອຶບ ແລ້ວ ໂອ້ຍ ຍັງໜ້ອຍດຽວໜຶ່ງກໍບໍ່ໃຫ້ລາວແທ້ໆເນາະ. ໜ້ອຍດຽວກໍມັນບໍ່ໃຫ້ເຂົ້າເລີຍ. ເອົ້າ ອຶບ ອຶບ ອຶ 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 ມາ ໄດ້ລະ ຫັ້ນກໍໄດ້. ມັນກໍຄ່ຳແດ່ເດ້ນ້ອງເອີຍ ມື້ນີ້ຍັງບໍ່ເລີກບໍ່ລາບໍ່? ຊິເຮັດຂັ້ນຕອນໃດຕໍ່ບາດນີ້? ນ້ຳອາບໃນ ເອີ ຫານ້ຳອາບໃນກ່ອນມື້ນີ້. ມື້ອື່ນອີກ ມື້ອື່ນເຊົ້າຈັ່ງວ່າກັນໃໝ່ອີກ. ກັບໄມ້ກໍບໍ່ມີ ເນາະ ໄມ້ກໍເບິດລະບາດນີ້ພີ່ນ້ອງເອີຍ. ໂຕຊິມາພາດອັນນີ້ອີກເດ້ນີ້ເນາະ ແມ່ນບໍ່? ກາຍທາງນີ້ອີກແລ້ວກໍຈັ່ງເອົາກະພາກປູ ບໍ່ແມ່ນງ່າຍ. ເຮັດຈັ່ງໃດບາດນີ້ ໄມ້ກໍເບິດ. ເກັບໄວ້ເດີ ເຫຼັກຕະປົງຕະປູ ມັນຕົກຫຼາຍຢູ່ ພີ່ນ້ອງເຫັນຫຼາຍຢູ່ເນາະ. ຖົມບາດນີ້ເນາະ ໃຫ້ນ້ອງເຈືອງເອົາສຽມຈົກມາຖົມໃຫ້ມັນແໜ້ນກ່ອນ. ທາງນ້ອງພະລັກກັບແມ່ເພິ່ນກໍມາໃຫ້ກຳລັງໃຈພີ່ນ້ອງເອີຍເນາະ. ຊິເປັນຕາໄດ້ນອນຢູ່ບໍ່ເດ້ ລາວວ່າ ກະຕູບນ້ອຍຄອຍຮັກເຮົາເນາະ. ໂອ້ ນ້ອງສອນນີ້ເກັ່ງແລ້ວເນາະ ເຮັດກະຕູບນ້ອຍໃຫ້ເມຍຢູ່ ອັນເມຍຫຼັບເມຍນອນໄດ້ແລ້ວນີ້ ພໍເອົາແລ້ວແຫຼະ ຕາເບິ່ງ ມີສີມືໃນການຕອກເຫຼັກຕະປົງຕະປູແຫຼະ. ເມື່ອຍຄືມຶນແທ້ ເມື່ອຍບໍ່? ເມື່ອຍແລ້ວເນາະ. ແມ່ນ. ໂອ້ຍ ນ້ອງສອນນີ້ພີ່ນ້ອງເອີຍ ມື້ແລງໄປຫາດິນຊາວອີກບໍ່ ມື້ແລງນີ້? ຈັກຊິຫຼິ້ນຢູ່ໃສ. ໂອ້ ພັກຜ່ອນແຫຼະ ເມື່ອຍເນາະ. ບໍ່ໄດ້ໄປຫຼິ້ນຢູ່ໃສ. ບໍ່ໄຫວເດ້ພີ່ນ້ອງເອີຍ ເຮັດວຽກເມື່ອຍໆໄປຊີ້ ແລ້ວໄປດິນຕໍ່ອີກ ໂອ້ ບໍ່ໄຫວ. ດິນມັນແຫ້ງແລ້ວ ໂອ້ຍ ບໍ່ໄດ້ເດ້. ເອີ ເພິ່ນມັກບໍ່? ແມ່ນ ແມ່ນຢູ່ບ້ານປາໄຫຼ. ໂອ້ ເອົາ ແນວໃດກໍແລ້ວແຕ່ພີ່ນ້ອງເອີຍເນາະ ນ້ອງເພິ່ນຮັກມັກກໍຫາເອົາ ບໍ່ມີຫຍັງດອກ. ຂະໜາດແມ່ຮ້າງກໍຍັງບໍ່ມັກ ແຕ່ງແລ້ວຜູ້ສາວ. ແມ່ຮ້າງກໍບໍ່ໄດ້ຮ້າງຄືກະທໍເພິ່ນວ່າເນາະ ນ້ອງເຈືອງເນາະ. ໂດຍ. ຢາກໃຫ້ລາວເອົາຜົວຢູ່ບໍ່? ເອົາເມຍຢູ່ບໍ່? ຢາກແຫຼະ. ອໍ ຢາກກິນຊີ້ນງົວນຳລາວນັ້ນເນາະ. ແມ່ນ ສອງມາກໍຢາກເອົາແຮງກັນ. ເອີ ເຮັດໄຮ່ເຮັດສວນ ເນາະ. ແມ່ນ. ເອົາມາຢູ່ນຳກັນໃກ້ໆນີ້ເນາະ. ໂດຍ. ເອີ ມີເຮືອນຢູ່ໃກ້ກັນ ເພິ່ງພາອາໄສກັນ. ເຮືອນນີ້ໃຊ້ເສັ້ນທາງເຂົ້າດຽວກັນເດ້ກັບນ້ອງສອນ ພີ່ນ້ອງເອີຍ ນ້ອງເຈືອງເນາະ ເພາະວ່າແຫະຂ້າງບ້ານລາວແຫຼະເຂົ້າມາເນາະ ນ້ອງ ກ່ອນຊິຮອດນ້ອງເຈືອງ. ແຕ່ວ່າເຂດນີ້ນັ້ນນ້ຳຖ້ວມໄດ໋ ເພິ່ນເວົ້າ ພີ່ນ້ອງເອີຍເນາະ ແຕ່ວ່າກະບໍ່ຖ້ວມຫຼາຍປານໃດ ເພິ່ນວ່າຂຶ້ນມາຮອດພີ້ຢູ່ ຜູ້ໃດຮອດທາງຜູ້ນ້ຳນະວ່າຊັ້ນ ກະຊິບໍ່ຮອດອັນເທິງເຮືອນລາວດອກ ຄຳວ່າມັນຖ້ວມກໍໄດ້ເນາະ. ແຕ່ວ່າ 4-5 ປີມີເທື່ອໜຶ່ງເນາະ ກໍບໍ່ໄດ້ຖ້ວມທຸກປີພີ່ນ້ອງເອີຍ ນອກຈາກແບບວ່າມັນໜັກເກີນ ດຽວຈັ່ງພຸ້ນແຫຼະ ຝົນຟ້າລົງແຮງ ຫຼາຍເວັນບໍ່ເວັ້ນວ່າງພຸ້ນແຫຼະ ມັນຈັ່ງຊິຖ້ວມນະ. ໂອເຄ ມື້ນີ້ເນາະ ໂດຍ ກະເອົາສ່ຳນີ້ກ່ອນນ້ອງສອນເນາະ. ໂດຍ. ອາບນ້ຳອາບທ່າໄປຊະໄປ. ໂດຍ. ຫາພັກຜ່ອນເນາະ ທັງນ້ອງເຈືອງກໍຄືກັນເດີ ນ້ອງເຈືອງເດີ. ໂດຍ. ສະບາຍດີ ສະບາຍດີ. ສະບາຍດີເດີ. ມື້ອື່ນຊິມາຫາໃໝ່ພີ່ນ້ອງເອີຍເນາະ. ໄປ ທາງເຮົາກໍໄປຫາມຸງພັກມຸງຊົນມຸງເຊົາກ່ອນ ບາດທີນີ້ເນາະ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ເຈີກັນອີກຄລິບໜ້າແລ້ວກັນເນາະ. ກະມີຄອມເມັນຫຼາຍໆ ພີ່ນ້ອງເອີຍເນາະ ວ່າ ໂອ້ ມາຊ່ອຍນ້ອງເຈືອງເພິ່ນກັບນ້ອງສອນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ຊ່ອຍບ່າວຊຽງເພິ່ນແດ່ ກະມາຢູ່ພີ່ນ້ອງເອີຍເນາະ ມາເບິ່ງມາແຍງຊ່ອຍກັນຢູ່. ເພາະວ່າຫຼັກໆແລ້ວກະຊິເປັນທາງບ່າວຊຽງເພິ່ນເນາະ ມີງົບມີປະມານໃນການບໍລິຫານຈັດການ ກະເລີຍ ມີແຕ່ບ່າວຊຽງເພິ່ນນີ້ແຫຼະເນາະ ຖ້າອຸປະກອນມາ ກະມີຄວາມຄືບໜ້າ ກະສຸດຢູ່ນຳບ່າວຊຽງເພິ່ນເດີພີ່ນ້ອງເອີຍເນາະ. ທາງເຮົາຍັງບໍ່ມີການສົມທົບໃດໆ ກະໄດ້ມາເບິ່ງ ກະມາແບບນີ້ແຫຼະພີ່ນ້ອງເຮົາກະໄດ້ເນາະ. ຈັກຊິໄດ້ຊ່ອຍເວົ້າຊ່ອຍຈານີ້ແຫຼະ ທາງບ່າວຈັນກະໄດ້ພີ່ນ້ອງເອີຍເນາະ. ກະຂອບອົກຂອບໃຈເນາະ ຂອບອົກຂອບໃຈ ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນທີ່ເຂົ້າເບິ່ງເຂົ້າຊົມຕິດຕາມເນາະ. ກະຂອບຄຸນຫຼາຍໆ ພີ່ນ້ອງເອີຍ ມື້ນີ້ເນາະ.